ໄປຖິ້ມຂີ້ເຫຍື້ອເນາະ. ສະບາຍຍາມແລງພີ່ນ້ອງເນາະ 5 ໂມງ 6 ໂມງປາຍແລ້ວເນາະ ຢູ່ມາເລເຊຍ. ໄປ ໄປ. ພານາງມາຖີບ ຖີບ ຖີບບໍ່ຖີບ ແລ້ວກະຊິໄປຕີແບດ. ໄອ້ນີ້ແມວໜາແບດມິນຕັນ ຕີແບດ ແຕ່ວ່າລືມໄມ້ຕີແບດບາດນີ້. ພາສາອັງກິດ ແຕ່ຊິບໍ່ຮ້ອນເນາະ ມັນຕອນສວຍໂຄດຮ້ອນເລີຍ. ຊອບມາ ລົດເຂົ້າມາແລ້ວ. ຮະ? ສະຕັອບໃຈນະເກີອະ ຕົ້ນໝາກມ່ວງ. ສະຕັອບ ສະຕັອບ ສະຕັອບ. ຖິ້ມຂີ້ເຫຍື້ອກ່ອນ. ຖິ້ມແລ້ວ ແລ້ວເຮົາກໍຈະຂຶ້ນໄປຊັ້ນໜຶ່ງ ແລ້ວກໍພານາງໄປຕີແບດ ແລ້ວຊິພາຍ່າງເບິ່ງບັນຍາກາດລອບໆຕຶກກ່ອນເນາະ. ບັນຍາກາດດີຢູ່ ມັນບໍ່ຮ້ອນ. ຊິພາຍ່າງ. ຖ່າຍໃຫ້ດູ. ໄປພຸ້ນນະ. ອັນຕຽນມານີ້ແຕນ ບອກອາຊາແດ່. ບັນຍາກາດຍາມແລງປະມານນີ້ ວັນອາທິດເດ້ ພານາງໄປ ຕອນແລງນາງບໍ່ໄດ້ຮຽນເພີ່ມ ບໍ່ໄດ້ຫຍັງ ພານາງພັກຜ່ອນ ຜ່ອນຄາຍໜ້ອຍໜຶ່ງ. ຕໍ່ເຂັມ. ມີລົມຄ່ອຍໆໜ້ອຍໜຶ່ງເນາະ. ດອກເຂັມທອງກຳລັງບານ. ແມ່ນຕົ້ນຊົມພໍດີ ຕົ້ນຊົມພໍດີບ້ານເຮົາຫັ້ນແຫຼະ ຫົວສີໄຄ ໃບນີ້ນະຫອມໆເລີຍ. ບ້ານເຮົາບໍ່ມີ ໃບກະຫຼີ່ ເຂົາເຮັດແກງກະຫຼີ່ແລ້ວເຂົາໃສ່ຫອມໆ. ອັນນີ້ແມ່ນທາງຫຼັງຕຶກ ຕົ້ນໝາກ ອັນນີ້ມັນຕົ້ນໝາກຊົມພູ ບ້ານເຮົາເອີ້ນຕົ້ນໝາກກຽງເນາະ. ອັນນີ້ເຂົາເຈົ້າໃສ່ຖົງຢາງໄວ້ ເພາະວ່າ ເບິ່ງ ຖິ້ມ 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 ໃສ່ຖົງ ໃສ່ຖົງນີ້ແມ່ນ ມັນກຳລັງເປັນດອກ ມັນຈໍ່ດອກກຳລັງງາມຫັ້ນນະ ເຂົາເຈົ້າໃສ່ຖົງໄວ້ ໃສ່ຖົງໄວ້ແລ້ວມັນກໍຈະບໍ່ມີແມງມີຫຍັງມາກິນຫັ້ນແຫຼະ ແລ້ວກໍໝາກທີ່ມັນອອກມາມັນກໍສົມບູນງາມເນາະ. ພາມາຍັງວະເລີຍ ໄປ ໄປ ໄປຕໍ່. ເວລາບັນຍາກາດຍາມນີ້ມັນກໍຈະເຢັນເນາະ. ເບິ່ງສວນ ສວນອັນແມ່ຕູ້ນີ້ ເຂົາປູກໝາກເຜັດ ປູກຜັກສວນຄົວ. ອັນນີ້ແມ່ນຕົ້ນໝາກກອກ ໝາກກອກນ້ຳເນາະ ໝາກກອກນ້ຳ. ອັນນີ້ມັນດອກມັນ ອັນນີ້ໝາກກອກກຳລັງໂຕ. ເວີຍ ມອງເຈີເຊີຮະ ເຫັນບໍ່? ໃຈເຢັນ ນັ່ງຢູ່ ຄັນຕາເຊີ ບໍ່ໄດ້ພາ ອັນນີ້ດອກມັນກຳລັງໂຕ. ອັນຕີ ເອົາ ນີ້ໃບມະກອກ ໃບມະກອກໄປກັບກ້ອຍກຸ້ງເນາະ ກັບກ້ອຍກຸ້ງເນາະ ໂຄດແຊບເລີຍເນາະ. ມອງສີຕຽວ ຂໍຟ້າຕຽວ ກອກ. ນີ້ແມ່ນຕົ້ນດອກ ດອກຫຍັງ? ຫອມໆ ຫັ້ນນະ ດອກຫຍັງວະ? ລືມຊື່ນະ. ດອກອັນນີ້ ດອກພຸດຫວາ ຫຼືວ່າດອກອິດທະວາ ດອກອິດທະວາເນາະ. ເອີ ຊື່ລາວ ດອກອິດທະວາ. ນີ້ແມ່ນຕົ້ນໝາກກຽບນ້ອຍ ຕົ້ນໝາກນັດ. ນີ້ເພິ່ນກໍຈະເປັນຫຼາຍນີ້ ຜູ້ໜຶ່ງຊູນີ້ຂະໜາດນະ. ເຈົ້າຫາ ນີ້ໝາກຂຽບ ບ້ານເຮົາບໍ່ມີນະ ໝາກຂຽບຊະນິດນີ້ກໍວ່າ. ຕົ້ນຫາງຈະລະເຂ້ ງາມໆ. ແລ້ວຕອນແລງລາວກໍຈະມາຫົດນ້ຳ ແມ່ຕູ້ນັ້ນເອົາມັນ ເພາະວ່າອັນນີ້ມັນເປັນສາທາລະນະ ໃຜຊິມາປູກກໍໄດ້ເນາະ ແຕ່ວ່າລາວມາຈອງກ່ອນ ກໍຄືລາວປູກກ່ອນ ລາວກໍເລີຍປູກຫຼາຍຢ່າງເລີຍນະ. ຄົນອື່ນກໍບໍ່ໄດ້ມາປູກ ລາວປູກຄົນດຽວນະ. ໃຜຢາກປູກກໍໄດ້. ລູກສາວຖາມວ່າ ອັນນີ້ແມ່ນສວນຂອງລາວຄົນດຽວບໍ່? ກໍເລີຍບອກວ່າ ເອີ ແມ່ນແລ້ວ. ອັນນີ້ແມ່ນຂ່າ ຂ່າ ຕົ້ນຂ່າ ແຕ່ວ່າອັນນີ້ດອກແດງເນາະ ບ້ານເຮົາກໍຈະກັບຄົນເນາະ ເຂົາເຈົ້າບໍ່ຮູ້ຈັກກິນ ເຂົາເຈົ້າເອົາປູກໄວ້ໂຊ. ໝາກແຂ້ງ ອັນນີ້ໝາກແຂ້ງຕົ້ນໃຫຍ່ໆ ງາມໆ ເບິ່ງໄວ້ ໃຫຍ່ກາຍຫົວເລີຍ. ດອກ ກຳລັງງາມເລີຍເນາະ. 你看到這個什麼來？不要摸它，會癢的啊。ເບິ່ງພີ່ນ້ອງ ຕົວຕັກກະແຕນ ໝາກແຂ້ງ ແລ້ວກໍໝາກຫຸ່ງ ໝາກຫຸ່ງກຳລັງງາມ ໝາກຫຸ່ງ. ຜັກອີເລີດ ຫຼືວ່າຜັກນາງເລີດບ້ານເຮົາ. ຕົ້ນຫົວສີໄຄ ສົ້ມພໍດີ ສົ້ມພໍດີ. ດອກກ້ວຍໄມ້ເນາະ ເວລາມັນບານນະ ງາມໆ ດອກສີມ່ວງໆ ຫັ້ນນະ. ໝາກຂຽບ. ກໍປະມານນີ້ແຫຼະ. ຢູ່ພຸ້ນມັນກໍຈະມີຕົ້ນໝາກນັດເນາະ ຕົ້ນໝາກນັດ ໝາກເຜັດ ກໍຄ້າຍໆຄືກັນນັ້ນແຫຼະ ແລ້ວກໍໃບຂີ້ຫູດ. ນາງນ້ອຍລາວຢາກໄປຫຼິ້ນຂອງຫຼິ້ນອອກກຳລັງກາຍເນາະ ເຮົາໄປຖ່າຍທາງຫຼັງ. ອັນນັ້ນແມ່ນຕຶກໃໝ່ ທາງລຸ່ມເຂົາເຈົ້າກໍຈະເຮັດເປັນຫ້າງ ແບບບ້ານເຮົາແມ່ນເອີ້ນ ມີເນີມາເກັດເນາະ ມາເກັດ ຕະຫຼາດ ຫ້າງຫັ້ນແຫຼະ ຂາຍເຄື່ອງໃຊ້ຫຍັງຂອງສອຍຫັ້ນແຫຼະ. ກະອັນນີ້ຢູ່ໃກ້ ກະໄປນີ້ຕະຫຼອດ ບໍ່ໄດ້ໄປໃສໄກເນາະ. ນາງຖາມວ່າບໍ່ແມ່ນຖ່າຍ ເຄີຍຖ່າຍແລ້ວບໍ່ຢູ່ບ່ອນນີ້? ເຄີຍຖ່າຍແລ້ວເນາະ ແຕ່ກະຖ່າຍອີກບໍ່ເປັນຫຍັງດອກ ເພາະວ່າບໍ່ມີຫຍັງຊິຖ່າຍ ເພາະວ່າບໍ່ໄດ້ອອກໄປທາງນອກຫັ້ນນະ. ສ່ວນຫຼາຍກະຈະວັນເສົາອາທິດ ຄຸນສາມີເຮັດວຽກນະ ກະເລີຍບໍ່ມີໃຜພາໄປໃສ ກະຢູ່ແຖວໆນີ້ແຫຼະ ເລາະແຖວໆນີ້ແຫຼະ. ເມື່ອກີ້ນີ້ກະເລາະແຖວໆນັ້ນເນາະ ແຖວພຸ້ນ ໄປກິນເຂົ້າ ແລ້ວກະພານາງເລາະ ເລາະຊື້ຂອງໃຊ້ຫັ້ນນະເນາະ. ອັນນີ້ຂອງຫຼິ້ນເກົ່າແລ້ວເນາະ ເຂົາເຈົ້າເຮັດຫຼາຍປີແລ້ວ ເຂົາເຈົ້າບໍ່ຄ່ອຍມີຄົນມາດູແລຫັ້ນນະ ເພາະວ່າອັນນີ້ມັນເຂົາເອີ້ນທາງຫຼັງ ມັນບໍ່ແມ່ນຂອງເຂົາເຈົ້າດູແລໂດຍຕົງຫັ້ນນະ ກະຄືຂອງລວມນັ້ນແຫຼະ. ຕຶກຂ້າງໆນີ້ ຕຶກແຖວໆນີ້ມາຫຼິ້ນກະໄດ້ຫັ້ນນະ ປະມານນີ້ ຂອງລັດຖະບານ. ເພາະວ່າບ່ອນວ່າງບ່ອນນີ້ ສອງສາມມື້ຫຼັງມີຄົນເຂົາເຈົ້າເສຍເນາະ ເຂົາເຈົ້າເຮັດງານສົບ ເຂົາເຈົ້າຈະມາເຮັດຢູ່ທາງຫຼັງນີ້ເນາະ ກະເລີຍບໍ່ໄດ້ພາເພິ່ນມາ ແລ້ວເຂົາເຈົ້າສົ່ງສະການແລ້ວ ແລ້ວກະຈຶ່ງພາລາວມາຫຼິ້ນແຖວນີ້. ກະດຽວ ເມື່ອກີ້ນີ້ຍ່າງຍັງບໍ່ຮອບ ຍັງບໍ່ໄດ້ຮອບເທົ່າເນາະພີ່ນ້ອງ ຍ່າງແຄ່ເຄິ່ງຮອບຊື່ໆ ແລ້ວເພິ່ນເຫັນຢູ່ບ່ອນນີ້ມີຂອງນີ້ນະ ອອກກຳລັງກາຍ ເພິ່ນວ່າຢາກຫຼິ້ນ ຢາກຫຼິ້ນອັນນີ້ ຫຼືວ່າຢາກຫຼິ້ນອັນນີ້ກະບໍ່ຮູ້. ຕົກໃຈ. ດຽວຊິພາໄປຍ່າງແຖວພຸ້ນ ແຖວພຸ້ນເນາະ ແລ້ວກໍອ້ອມໄປທາງໜ້າພຸ້ນ ທີ່ວ່າເຮົາຍ່າງໆກິນ. ບໍ່ມີຫຍັງ ມີແຕ່ຍ່າງເລາະ ແລ້ວກໍມີບ່ອນໄຫວ້ ໄຫວ້ນັ້ນເນາະ ແລ້ວກໍແຄ່ຮອດແລ້ວ. ໂອເຄເນາະພີ່ນ້ອງ ດຽວເຈີກັນໃໝ່ໃນຄລິບໜ້າ. ຄລິບນີ້ເອົາໄວ້ເທົ່ານີ້ກ່ອນເນາະ ແລ້ວກໍຝາກກົດຕິດຕາມແດ່ເດີ. ຄັນຜູ້ໃດເບິ່ງວິດີໂອນີ້ຈົນຈົບ ກໍຂອບໃຈຫຼາຍໆທີ່ຕິດຕາມເນາະ. ດຽວມີຫຍັງດີໆ ອີ່ຫຍັງດີໆຊິຖ່າຍໃຫ້ເບິ່ງເນາະ. ຄັນມີຫຍັງແບບວ່າຍັງບໍ່ດີກໍຄອມເມັນມາໄດ້ເນາະ ດຽວຊິປັບປຸງໃຫ້ມັນດີກວ່ານີ້ເນາະ. ເພາະວ່າຕອນນີ້ງົບກໍຍັງບໍ່ຫຼາຍ ກໍເລີຍຍັງໃຊ້ໂທລະສັບຖ່າຍຢູ່ເນາະ. ຄັນວ່າມັນສັ່ນມັນຫຍັງກໍຂໍໂທດຂໍອະໄພນຳຫຼາຍໆເດີ. ເຈີກັນໃໝ່ໃນຄລິບໜ້າ ບາຍບາຍ ບາຍບາຍ.